ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກໆຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີພີ່ນ້ອງ. ມື້ນີ້ເຮົາກໍຢູ່ທີ່ງານບຸນບ້ານໜອງດູເນາະພີ່ນ້ອງເອີຍ ກໍຊິເດີນທາງເຂົ້າໄປປາກເຊພີ່ນ້ອງ ເພາະວ່າຊິເຂົ້າໄປຫາເອື້ອຍວັນເນາະ ເອື້ອຍວັນທີ່ມື້ນັ້ນເຮົາໄປຫຼິ້ນນຳຫັ້ນແຫຼະພີ່ນ້ອງ. ແລ້ວທຳອິດວ່າເພິ່ນຊິກັບເມກາ ເພິ່ນກໍບໍ່ໄດ້ກັບ ເພາະວ່າຍາດເພິ່ນເສຍພີ່ນ້ອງເອີຍ. ບ່າວສຸກກໍເລີຍຊິເຂົ້າໄປຫາເພິ່ນມື້ນີ້ ເຂົ້າໄປຕອນແລງໆຄ່ຳໆພຸ້ນແຫຼະ. ມື້ນີ້ກໍຊິເອົາອັນນີ້ໄປກິນທານ ເຂົ້າໄປກິນທານ ເຂົາເອົາອັນນີ້ ແນວນີ້ຕະບະເນາະ. ໃສ່ແນວນີ້ຕະບະ ອັນນັ້ນພີ່ນ້ອງຂອງ FC ເມກາ ກິນນົມຈະໄດ້ມື້ນົມ. ອັນນີ້ບຸນບ້ານນັ້ນແຫຼະ. ສະບາຍດີ ນ້ຳຄິງ ລິງລິງ ລິງ ສະບາຍດີ ສະບາຍດີແນ່ ສະບາຍດີ ສະບາຍດີ. ແຕ່ຄົນສວຍໆ ອັນນີ້ລູກຂອງອ້າຍບ່າວສຸກເດີພີ່ນ້ອງ ເພື່ອ FC ໃໝ່ມາບໍ່ຮູ້ເນາະ. ສະບາຍດີກ້ອງອາສຸກເລີຍ ນ້ຳຄິງ ອັນນີ້ນ້ຳຄິງ ອັນນີ້ລິງລິງ ສະບາຍດີ ແຕ່ຄົນງາມໆ ແຕ່ຄົນງາມໆ ຫຸ່ນດີໆ ຢູ່ຈະປຸຢູ່ໃດ ແລ້ວໄປສັດປຸບເບົາອີກ ໄດ້ບໍ່? ສັດໃຫ້ມັນໄດ້ເດ້ ຄັນໄປສັດນະ. ມື້ນີ້ເຮົາຊິມາແວະບຸນບ້ານອັນນີ້ກ່ອນພີ່ນ້ອງ ເພາະວ່າມື້ນີ້ບຸນບ້ານ ບຸນບ້ານໜອງດູ ເອື້ອຍເຮົາກໍມາຂາຍໄສ້ກອກ. ດຽວເດີ ໂອ້ ລູກຄ້າຈົນຫຸ້ມເອົາວ່າຊັ້ນເນາະ. ຄັກອີ່ຫຼີໄສ້ກອກເອື້ອຍເຮົາ. ນີ້ແຫຼະ ກໍຊິໄປເຮືອນເຂົາເຈົ້າແຖວນີ້ແຫຼະພີ່ນ້ອງ ລູກຄ້າມາຊື້ຊ້ຳ. ແຊບຈົນຕ້ອງຊື້ຊ້ຳ. ມື້ນີ້ມາຂາຍຢູ່ແຄມທາງ ແລງໆເດິກໆກໍຊິໄດ້ອອກມາຄືເກົ່າແຫຼະພີ່ນ້ອງ ມາຫາຫຼິ້ນໝໍລຳຢູ່ນີ້ ປະຈັນທາງເຂົາເຈົ້າບໍ່ຈັກພີ່ນ້ອງເອີຍ. ແຕ່ຢ້ານລົດອີ່ຫຼີ ມັນເປັນງານທີ່ຕັ້ງຢູ່ແຄມທາງເດີພີ່ນ້ອງ ບຸນບ້ານແຄມຖະໜົນໃຫຍ່ເລີຍ ຖະໜົນເລກ 43. ໂອ້ຍ ບ່າວນ້ອມກໍມາ ຈັກໜ້ອຍຊິໄປ ເຮືອນຢູ່ບ່ອນໃດລະ? ຂ້າງຮ້ານແປງລົດເດ້ ຂ້າງຮ້ານແປງລົດຢູ່ບ່ອນນີ້ນີ້. ດຽວຈັກໜ້ອຍຊິໄປ ຫຼາຍຄົນເດ້ຢູ່ຫັ້ນ ໄປເດ້ ໄປລະ ພີ່ຕໍ່ກໍຢູ່ຫັ້ນລະວະ ແມ່ອາ ແລ້ວກໍພີ່ຕໍ່ ແລ້ວກໍ ດຽວຈັກໜ້ອຍຊິຍ່າງໄປອັນນີ້ ເລາະບຸນກ່ອນ. ຄິງ ເຮົາຊິໄປຫາສັດປຸມເປົ້າເນາະ ເຮົາເນາະ ຈັກໜ້ອຍ ຈັກໜ້ອຍກ່ອນ ຊິເອົາໄສ້ກອກໄປໃຫ້ເອື້ອຍເພິ່ນຊີມ ຕັດໃຫ້ຈັກ 20 ລູກ ເອົາໄປໃຫ້ເອື້ອຍເພິ່ນຊີມພີ່ນ້ອງເອີຍ. ໃຫ້ເອື້ອຍຍ່າງແລ້ວກໍຊິຖືໄປເລີຍ ພໍດີຄ່ຳ. ໄປ ໄປສັດປຸມເປົ້າປະ ເຮົາປະ. ໃຜຊິໝານ ມີເງິນ 20 ພັນນີ້ສັດໄດ້ຢູ່ເດ້ເນາະ. ໃຫ້ມັນໄດ້ແມ່ນໆເດີ. ອັນນີ້ບຸນບ້ານ ບ້ານເຮົາພີ່ນ້ອງ ບັນຍາກາດກໍຊິປະມານນີ້ລະ. ຮ້ານຂາຍຂອງເຂົາເຈົ້າກໍຍັງມາຕັ້ງບໍ່ທັນແລ້ວຊ້ຳເນາະ ບາງຮ້ານ. ສັດໃຫ້ມັນແຕກສາມລູກໃດ ສາມລູກ 10 ພັນບໍ່ນີ້ພໍ່ຄ້າ? ເອົາໃຫ້ມັນແຕກ 20 ພັນ ມີເງິນ 20 ພັນ ສັດຄົນລະສາມລູກເຮົາ. ແນ່ດີໆ ແນ່ດີໆ ໜຶ່ງ ສອງ ສາມ ຝົງລ່ອງ ໃຫ້ມັນແຕກຕິ ຈັກລູກໜຶ່ງ ເອົາໃຫ້ມັນແຕກສອງລູກຊັ້ນເອົາ. ນ້ຳຄິງຢາກສັດປຸມເປົ້າ ໂອ້ຍ ເກືອບສຽບພໍ່ຄ້າ. ສັດດີໆ ເກືອບສຽບພໍ່ຄ້າເອີຍ ໝໍນີ້ເອີຍ ໂອ້ຍ. ໜຶ່ງ ສອງ ສາມ ໂອ້ ເອົາຖື ເອົາຊິສັດເດີ ເອົາຖື ເອົາແຕກເດີ ບໍ່ແຕກທີຫຼັງ. ຢ່າກົດບ່ອນນີ້ເດີ ຢ່າກົດຖືກບ່ອນນີ້. ໂອເຄ ວ່າເອົາຖືເດີ ມີເງິນ 20 ພັນນີ້ ແໝ ບໍ່ໄດ້ຊື້ໄສ້ກອກແລ້ວແນວນີ້. ນີ້ເອົາຊິສັດເດີ ເອີຍ ແຕກແນ່ນອນ. ນີ້ ໂອ້ຍ ມັນຕ້ອງແຕກສາມລູກ. ນີ້ ເອົາເຮັດໄດ້ ເຫັນບໍ່ນີ້ ເອົາ ຈະເອົາເລືອກເອົາເລີຍ. ໄດ້ຕົວໃດແດ່ນີ້ 10 ພັນນີ້ ຕຸກກະຕາ ຕຸກກະຕາ ຕຸກກະຕາໂຕໃດ? ແຖວນີ້ນີ້ຫວາ? ເລືອກເອົາເລີຍ ເລືອກເອົາເລີຍ. ຕຸກກະຕາ ຕຸກກະຕາ ເຮີ້ຍ ເຮົາໄດ້ຕຸກກະຕາ. ເອົາໂຕນີ້ກໍໄດ້. ສີບົວເຈົ້າບໍ່ມັກຫວາ? ສີບົວໂຕນີ້. ໄປ ພໍ ໂອ້ ຖືກເສີຍເນາະ. ນ້ຳຄິງຕິ ສັດບໍ່ຖືກບໍ່ແທກອີ່ຫຍັງ. ເກືອບໄດ້ສອງອັນພຸ້ນໃດ໋. ຮະ? ບຸນບ້ານຖືກເສີຍ. ບຸນບ້ານເຈົ້າໄດ້ສາມລູກເສີຍເນາະ ຕອນນັ້ນເນາະ. ເອົາໄປໃຫ້ລິງໆໄປ ແກ່ພີ່ນ້ອງ. ໂອ້ ຂ້ອຍສັດໄດ້ອັນນີ້ເສີຍ ເບິ່ງແມ່ນີ້. ສູອີກແລ້ວ ສັດໄດ້ຕຸກກະຕາ. ໄດ້ເສີຍ. ອີປານໄປໃສ? ອີປານບໍ່ໄດ້ມາເນາະ. ແຕ່ປານບໍ່ໄດ້ມາ. ຕຸກກະຕາກໍຈະໄປຂີ້ຮ້າຍຄັກ. ກໍແບບວ່າເຂົາຫຍິບແບບຫຍິບບໍ່ດອກຕອກແຕກມານະ ຕຸກກະຕາເຂົາກໍເອົາມາວາງໃສ່ ກໍສົມລາຄາມັນແຫຼະພີ່ນ້ອງ 10,000 ເນາະ. ໄດ້ຕຸກກະຕານ້ອຍເສີຍ. ເອົາຕຸກກະຕາບໍ່ລະ? ຮະ? ໃຫ້ໃຜ? ຫຼິ້ນນຳກັນ. ອຸ້ຍ ສັດ ອຸ້ຍ ບໍ່ເອົາ. ຄຽດແນວນະ ຄຽດ ຄຽດ. ເອົາ ເອົາ ຊິເອົາໃຫ້ ເອົາ. ໃຫ້ເອົາ ເອົາ ເອົາ ເປັນຫຍັງ? ຈະໄປຢາກໄດ້ ມັນຂີ້ຮ້າຍແຮງ. ສັດໄປໃຫ້ບັກລູຟີກ່ອນເລີຍ. ໃຫ້ຄຽດ. ໂອ້ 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 ໄປສັດ ໄປສັດຜູ້ປະ ໄປສັດອັນໃດວະ? ແປວ່າໄປສັດ. ໂອ້ ຄຽດອີ່ຫຍັງເດ ຢູ່ຊື່ຄຽດເນາະ. ຈະຄຽດໃຜ? ຈະຄຽດໃຫ້ໃຜ? ໂອ້ ອີ່ຫຍັງຄືແນມອ່າວແນວນັ້ນບັດນີ້? ເອົ້າ ແນມ ອັນຈຸບອ່າວແດ່ ອັນຈຸບອ່າວເບິ່ງ ຈຸບອ່າວເບິ່ງ ເອົ້າ. ເວີຍ ຈຸບບໍ່ຖືກຊ້ຳ ຈຸບໃໝ່ ຈຸບໃໝ່ ເອົ້າ ຈຸບໃໝ່. ຈຸບອີ່ຫຍັງເດ ນ້ຳລາຍຍືດຢູ່. ຈຸບທຳໄມນ້ຳລາຍຕິດແກ້ມຍືດ? ຂາຍເຂົ້າຕັດໃຫ້ແດ່ 20 ລູກເດີ ເອົາໄປໃຫ້ລາວ ເອົາໄປໃຫ້ເອື້ອຍວັນ ເອື້ອຍວັນລາວ ອັນ ກັບມາຄືນພີ່ນ້ອງ ພີ່ນ້ອງລາວເສຍ ກໍຂໍສະແດງຄວາມເສຍໃຈນຳລາວເດີ. ກັບອີກໂຕ 100 ຫັ້ນແຫຼະ ຍັງບໍ່ທັນໄດ້ອັນນີ້ ບັດນັ້ນຈັ່ງອັນນີ້ ມື້ໜ້າເຮົາຈັ່ງເຮັດໃໝ່ໂຕ 100. ມັນມີເງິນ 200 ຈາກເອື້ອຍແຕ້ມ 100 ແລ້ວກະຈາກລາວ 100. ຂ້ອຍຊິເອົາອີກ 100 ໃຫ້ເອົາໄປເໝົາກະແລັມເອົາກໍໄດ້ ເໝົາກະແລັມ ເພາະວ່າຄັນ 200 ມັນຊິຫຼາຍໂພດ ມັນຊິອັນນີ້ ເຮົາຈັ່ງໄດ້ກິນນ້ຳກິນແນວອື່ນນະ ກິນໄດ້ໄສ້ກອກ ເໝົາກະແລັມ ແລ້ວກະເໝົາໄສ້ກອກ ໄສ້ກອກນີ້ເໝົາ 100. ໂອ້ ມີໝາກອີເຕົານະ ຄິງໆ ມາລົງໝາກອີເຕົາໄປເຮົາ ລົງໝາກອີເຕົາ. FC ຊິດ່າ ເອີຍ ບໍ່ດ່າດອກ ບ້ານເຮົາມີແນວນີ້ ໄປ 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 ໄປດິນໝາກອີເຕົາ ລົງໃຫ້ມັນໝານໃດ ໃຫ້ມັນໝານໃດ ບໍ່ໝານເຮົາຫາຍໂຕໃດ. ເອົາ ຖືເບິ່ງ ຖືເບິ່ງ ຖືນີ້ກ່ອນ ດຽວ ຈະຢາກໄດ້ໂຕໃດ ຈະຢາກລົງໂຕໃດ ລົງເລີຍ ລົງໂລດ ຈະຢາກລົງໂຕໃດນີ້ກໍໄດ້ນີ້ ຈະເລືອກລົງໂລດ. ຈະເລືອກລົງໂຕໃດ? ໂອເຄ ໄປ ໃຫ້ລາວດຶງບາດນີ້ ຄິງ ກຸ້ງ ມື ກຸ້ງ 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 ປູ ໂອ້ຍ ອັນນີ້ບໍ່ໄດ້ ອັນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ເອົາໄດ້ບໍ່? ມັນກະແລກກະແລກເດ້ ເອົາກຸ້ງຫຳ ເອົາກຸ້ງ ໂອ້ຍ ດຶງເອົາກຸ້ງໃຫ້ອ້າຍນີ້ຕິ ນີ້ຖືກນຳກັນນີ້. ເອົາກຸ້ງ ກຸ້ງ ກຸ້ງ ກຸ້ງຫຳ ໂອ້ຍ ເອົາໃໝ່ ເອົາໃໝ່ ຍັງລູກໜຶ່ງນີ້ ເອົາ ເອົາໃຫ້ມັນໄດ້ກຸ້ງ. ກຸ້ງ ກຸ້ງ ຄິງ ກຸ້ງ ນີ້ເດ້ ຄິງ ຖືກແລ້ວກຸ້ງ. ເອົາໄປນຳຄິງ ເອົາເບິດສອງຕິ ຍົວະອີ່ແລ້ວຄິງ. FC ຊິດ່າຂ້ອຍໄດ້ບັດນີ້ ດິນເດັກນ້ອຍເຂົາດິນເນາະ ແຮງມ່ວນໄດ້ອີກ ມັນໄດ້ແຮງມ່ວນແທ້ ໄປຂຶ້ນໄປຊື້ນົມ ລົງ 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 ພໍແລ້ວ ພໍບໍ່? ຍັງໄດ້ເດ້ກະເພາະບັດນີ້ ຕາຍ ໄດ້ 2000 ເດ້ກະເພາະ. ບໍ່ຕ້ອງໄປດິນເດີຫຼ້າເດີ ມັນບໍ່ດີເດີ ການພະນັນ. ແຕ່ວ່າເວລາເຈົ້າຢາກດິນຍາມບຸນຍາມຫຍັງ ເຈົ້າກະດິນໄດ້ເດີ ດິນໂລດ ບໍ່ເປັນຫຍັງດອກ. ເອີ ເອົາມາ ເອົາໄປໃຫ້ລາວຊີມເບິ່ງເດີພີ່ນ້ອງ. ອາດໃຫ້ບໍ່ຫຼາຍປານໃດ ເພາະວ່າມັນອັນນີ້ເດີ ຢ້ານລາວກິນບໍ່ເບິດດອກ ສົມມາຈັກຊ່ຳນີ້ກະໄດ້ ເພາະວ່າຢາກໃຫ້ເພິ່ນໄດ້ຊີມຫັ້ນນະ. ຄັນເຮົາຊິເອົາໄປເປັນແບບອັນນີ້ ໄປຝາກເພິ່ນຫຼາຍໆ ກະຄືຊິຍາກພີ່ນ້ອງເອີຍ ບ່ອນປີ້ງບ່ອນຫຍັງກະໄດ້. ມາຂໍເງິນຫວາ? ຂໍເງິນ ທຸກ່ອນ. ເອົາ ທຸ ທຸ ເອົາ ເຂົາເຈົ້າ ຂອບໃຈ ທຸງາມ ຂອບໃຈນຳ ຂອບໃຈນຳ ຂອບໃຈ ຂອບໃຈນຳ ຂອບໃຈເດີ ວ່າໄວ້ ເວົ້າແດ່ຕິ ຂອບໃຈເດີ ຂອບໃຈ ເອີ ທຸ ເອີ ກິນກະກິນ ໂອ້ຍ ຄືຊິເອົາໄປກິນ. ຕອນນີ້ເຮົາກະເຂົ້າມາຮອດໃນເມືອງແລ້ວເດີພີ່ນ້ອງ. ດຽວຊິເຂົ້າມາຫາເອື້ອຍເພິ່ນກ່ອນພີ່ນ້ອງເອີຍ ມາກິນທານນຳອັນນີ້ເພິ່ນເລີຍ ຢູ່ທີ່ຫຍັງ ບ້ານຄັນເກີງພີ່ນ້ອງ. ບ້ານຄັນເກີງ ບ້ານແມ່ອັນນັ້ນແຫຼະນີ້ນະ ແມ່ໄຊ ເອີ ແມ່ໄຊບໍ ເອີ ແມ່ໄຊ ທີ່ເຮົາມາດິນນຳເພິ່ນຕອນນັ້ນເນາະ ຢູ່ນີ້ແຫຼະ. ເພິ່ນວ່າຂີ່ເຂົ້າມາແລ້ວຊິເຫັນເລີຍ ເຂົາກາງເຕັນຢູ່ເດ້ ບ້ານແມ່ໄຊ ບ້ານພີ່ນ້ອງເພິ່ນ. ດຽວບ່າວສຸກຫາອັນນັ້ນກ່ອນເນາະ ວ່າລາວຢູ່ໃສເນາະ ບ້ານນີ້ເນາະ ບ້ານຄັນເກີງ ບັກໃຫຍ່ໆ ວ່າ. ທຸກຄົນ ມາຮອດເຮືອນເອື້ອຍເພິ່ນແລ້ວ ສະບາຍດີ. ຂໍສະແດງຄວາມເສຍໃຈນຳເພິ່ນເດີ. ອັນນີ້ເປັນຍາດຂອງເພິ່ນເອງເນາະ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ເຂົາເອົາໄປຈັ່ງໃດ ກະບໍ່ເຄີຍອັນນີ້ຈັກເທື່ອ. ບໍ່ ເຂົ້າໄປໃນກະໄດ້. ແມ່ນບໍ່? ເອົາໃນເອື້ອຍ. ອັນນີ້ ເດ້ ລູກສາວຂ້ອຍ. ໂອເຄ ລູກສາວຂ້ອຍ. ສະບາຍດີ. ສະບາຍດີລູກ. ລູກສາວແທ້ໆນີ້ບໍ່? ສະບາຍດີ. ມາແຕ່ອາເມລິກາຄືກັນ. ເອີ ອໍ ແຕ່ກຳລັງ ມື້ໃດເພິ່ນສົ່ງສະການ? ມື້ອື່ນ. ມື້ອື່ນ. ຈັກໂມງບໍ່ສົ່ງສະການ? ກະພໍດີພີ່ນ້ອງ ເພິ່ນຈັດຢູ່ບ້ານຄັນເກີງເນາະ. ເອີ ບ້ານຄັນເກີງ ເຖົ້າເພິ່ນ ພໍ່ເຖົ້າເບັງ ມື້ອື່ນ. ສະບາຍດີ. ໄປ ເຂົ້າໄປຂ້າງໃນກັນເລີຍ. ນີ້ແຫຼະທຸກຄົນ ເຮົາມາອັນນີ້ເຮືອນ. ສະບາຍດີ. ສະບາຍດີ. ນີ້ລະ ຢ່າທຽບຢູທູບນຳເຈົ້ານີ້ນະ. ແມ່ນບໍ່? ເອີ ເຫັນວ່າ ເຫັນບ່າວສຸກຕະຫຼອດ. ອັນນີ້ເຮົາ ອັນນີ້ຢູ່ໃສ? ອັນນີ້ເຂົ້າສານ. ເຄີຍທັກບ່າວສຸກແລ້ວເທື່ອໜຶ່ງ. ແມ່ນບໍ່? ແມ່ນ. ທັກຢູ່ໃສ? ຢູ່ເຟສບໍ່? ຢູ່ທະນາຄານການຄ້າທ່າຫີນ. ໂອ້ ຕອນຂ້ອຍອອກມາຕອນນັ້ນແມ່ນບໍ່? ຕິດຕາມເບິດ ທັງບ່າວສຸກ ບ່າວນ້ອຍ ບ່າວຣອນ ສາວວັນ. ສະແດງວ່າອັນນີ້ ແລ້ວໂຕນີ້ FC ຕົວຍົງເລີຍເນາະ. FC ຕົວຍົງເດ້ເຈົ້າ ເຈົ້າ FC. ເອີຍ ຫຼໍ່ບໍ່? ຕິດຕາມເບິດຫັ້ນນະ. ເສຍດາຍເງິນບໍ່ຫຼາຍ. ຄັນເງິນຫຼາຍຊິຈົກແຈກຢູ່ເນາະ ລາວຫຍອກບໍ່ຫຼໍ່ເດ້. ເຫັນບໍ່? ເຈົ້າ FC ຈະໄດ້ນີ້ ເຈົ້າ FC ເຈົ້າໄດ້ເຈົ້າ. ເອີຍ ອັນນີ້ຍາດທາງໃດ? ອັນນີ້ພໍ່ເຖົ້າ. ພໍ່ເຖົ້າ. ພໍ່ຂອງແມ່ ພໍ່ຂອງແມ່ ຂອງເສຍຫວ່າງເດືອນແລ້ວນີ້ແມ່ນພໍ່ເສຍ. ເອີ ເພິ່ນເນາະ ຂໍສະແດງຄວາມເສຍໃຈນຳເນາະ. ມື້ອື່ນເອົາລົງປ່າເນາະ ລົງປ່າໃນເມືອງນີ້ ເຂົາເອົາໄປຢູ່ວັດແລ້ວເນາະ. ອັນນີ້ຢູ່ວັດບໍ່? ຫຼັກ 9. ຫຼັກ 9. ສະພາຍທາງບ້ານຈະມາ. ໂອ້ ເບື້ອງຊ້າຍ ຊ້າຍມືແມ່ນບໍ່? ຈະມາແຕ່ພຸ້ນ ເພິ່ນຈະມາແຕ່ພຸ້ນແມ່ນໝູ່ຜົວ ໝູ່ຜົວມາທາງບ້ານເຈົ້າ. ໂດຍ. ຄັນເຮົາເມືອເບື້ອງຊ້າຍນີ້ ພາສາລາວ ອັນນີ້ຢູ່ໃນນີ້ເພິ່ນ. ໂອ້ຍ ລູກຫຼານຈະແມ່ນຫຼາຍເນາະ ລູກຫຼານຍົວໆຢູ່. ຊິໄດ້ລົງ ຊິໄດ້ລົງຈົນມື້ນັ້ນເຈີ ເຈົ້າອີດວ່າຊິເມືອອາເມລິກາແຫຼະເນາະ ຍັງໄດ້ມາພໍ້ກັນຢູ່. ບັດນີ້ພໍ່ເຖົ້າເສຍເລີຍກັບ ພໍ່ເຖົ້າເສຍກໍບໍ່ໄດ້ກັບ. ອັນນີ້ຍົກເລີກເບິດບໍ່ ປີ້ຍົນອີ່ຫຍັງກໍໄດ້? ກໍບໍ່ ບໍ່ໄດ້ເລື່ອນໄປບໍ່? ກໍບໍ່ໄດ້ເລື່ອນ ກໍໂອເຄຢູ່ ເພາະວ່າທຳມະດາຊິເຂົ້າໄທແລ້ວ. ອໍ ກໍພໍດີ ໂອເຄ ປ່ຽນແຜນທ່ຽວຊື່ໆເນາະ. ເອີ ປ່ຽນແຜນທ່ຽວ ແລ້ວກໍເຂົ້າໄທກັບເລີຍ. ແປວ່າເພິ່ນໃຫ້ ແລ້ວມັນຮ້ອນ ຊີມລອງເບິ່ງວ່າຫັ້ນ. ໃສ່ກອກອີສານ. ໂອ້ຍ ຖືມາໜ້ອຍດຽວນີ້. ເປັນຫຍັງ ບໍ່ເປັນຫຍັງ. ຖືມາໜ້ອຍຄັກ. ແກ່ກັບເມືອກ່ອນ ກັບເມືອຊິໂທມາອຸດໜູນ. ກິນກັບຂີງ ໂອ້ໂຫ ຫອມ. ອີ ຂີງເນຍ ມັນເຢັນແຫຼະ ຈະມາເສຍນີ້ຈັກບໍ່. ເຢັນຍັງອຸ່ນເດ້. ມັນຮ້ອນເດ້ ອາກາດມັນຮ້ອນ. ຢູ່ບ້ານຄັນເກີງ ອັນນັ້ນ FC ຢູ່ບ້ານຄັນເກີງກໍມີຄືກັນເດ້ ລາວຢູ່ອາເມລິກາ. ແມ່ນບໍ່? ເຮືອນລາວຢູ່ໜ້າທາງເຂົ້າຫຼັງສູນຟອດຫັ້ນເດ້ ອັນນັ້ນ ໂຕທີ່ລາວໄລ່ຜົວຝຣັ່ງນະ. ນີ້ ອັນນີ້ເຮົາກິນແບບກິນຫຼິ້ນແມ່ນບໍ່? ແມ່ນ ກິນຫຼິ້ນ ກິນກັບແກ້ມ ກິນນັ້ນ. ແມ່ຫຍັງນໍ? ເອີ ແຫຼະ ແຖວໆນັ້ນແຫຼະມັ້ງ ຕອນເຂົ້າມານີ້ ເດ້ພີ່ນ້ອງ ໃຫ້ເພິ່ນຊີມໄສ້ກອກອີສານ. ແຊບຫຼາຍ ແຊບຫຼາຍ. ກິນກັບບັກພິກມັນຈັ່ງແຊບ. ແຊບຫຼາຍ. ເພິ່ນຍ່າງອັນນັ້ນເຕັມອັນນັ້ນຢູ່ ເຕັມຊາເລັງຢູ່ ມາມື້ນີ້ແມ່ນມາຂາຍບຸນໜອງດູ. ຄັນຢາກໄດ້ຕິດຕໍ່ໄດ້ ບໍ່ສຸກບໍ່ສົງ. ເອົາໄປຂາຍຕໍ່ກໍໄດ້ນະຫັ້ນ. ມີບຸນບ້ານນີ້ລາວກໍໄປຂາຍເດ້ເນາະ. ແມ່ນ ໜອງດູເນາະ. ຂາຍຢູ່ໜອງດູ ຢູ່ໜ້າໜອງດູ. ຂາຍດີດີນະ. ຄັນເຮົາຢາກອອກໃຫ້ມັນອອກລົດສົມໜ້ອຍໜຶ່ງກໍປ່ອຍພັບ. ແມ່ນ ປະໄວ້ອີກມື້ໜຶ່ງ. ສົມໜ້ອຍໜຶ່ງເຮົາກໍປ່ອຍໄວ້ ເອື້ອຍມັກ ເອື້ອຍມັກສົມຢູ່ເດ້. ຄັນຢາກມັກສົມກໍປະໄວ້ອີກມື້ໜຶ່ງມັນກໍສົມຫັ້ນນະ. ເອີ ມັນແຮ່ງສົມ ປະດົນແຮ່ງສົມ. ຜົມຂ້ອຍແຮ່ງບໍ່ມີ. ຖ່າຍໄວ້ຫັ້ນແຫຼະເນາະ ດົນໆໄດ້ເຂົ້າຄລິບນຳເທື່ອໜຶ່ງ. ຖ່າຍເກັບໄວ້. ເຫັນໃສ່ໝວກ ຄືວ່າໂອເຄບໍ່? ບໍ່ເຫັນຜົມເພິ່ນບໍ່ໃສ່ ໃສ່ໝວກເປັນຄົນລະຄົນນີ້ເຈົ້າ. ແຕ້ມເອີຍ ແຕ້ມເອີຍ. ໃຄຢູ່ອັນນັ້ນ ອັນນັ້ນ FC ບາງຄົນເພິ່ນອາຍກ້ອງແລ້ວ ເພິ່ນບໍ່ເວົ້າຊະ. ໃຄແນ່ແຕ່ເອື້ອຍເນາະ ເວົ້າອັນນີ້ເດ້. ເບິ່ງເຂົາກໍໄຟ ແຕ່ວ່າເອື້ອຍຫັ້ນບໍ່ ຊິກົດຊິເຮັດຫຍັງ ຄັນຊິຂຽນກໍເຮັດບໍ່ເປັນ ມີແຕ່ກົດໄລ. ຊິຊອກຫາວ່າຊິແອດເຈົ້າເຂົ້າກໍເຮັດບໍ່ເປັນ ຈົນ ໂອ້ຍ ມາຮອດເມືອງລາວຊະກ່ອນ. ເອີ ຈັ່ງເຈີຢູ່ເມືອງລາວວ່າຊັ້ນ. ມື້ໜ້າກ່ອນຈັ່ງຊິອັນນັ້ນ ຈັ່ງຊິເອົາເງິນໂຕເອື້ອຍແຕ້ມເອົາໃຫ້ ອັນ ເອົາໄປອັນນີ້ ເອີ ບໍ່ ໄປແຈກໂຮງຮຽນມັ້ງ ລາງເທື່ອກໍຊິເໝົາກະແລັມເຂົາເຈົ້າໄປແຈກເອົາ ເໝົາກະແລັມ. ມັນກໍແຊບ. ໄສ້ກອກອີສານ. ເອົາຊີມເບິ່ງ ໄປຊີມ ໄປຊີມ ເອົາ ເອົາຊີມເບິ່ງ ເອົາ. ເຫັນແຕ່ໃນໂທລະສັບ ເຫັນຕົວຈິງກໍຫຼໍ່ເນາະ. ເອີຍ ຈົກເງິນໃຫ້ລາວກ່ອນ. ຂ້ອຍຊິໄດ້ຕິບອີ່ຫຼີບໍ່ຈັກ. ເສຍດາຍມັນບໍ່ມີເງິນນີ້ແຫຼະ. ແຊບອີ່ຫຼີບໍ່ສຸກ ແຊບອີ່ຫຼີ. ແຊບບໍ່? ເງິນເດືອນບໍ່ອອກເທື່ອ. ເອີ ແລ້ວພວກເຈົ້າໄດ້ເຂົ້າກ້ອງ ແລ້ວພວກເຈົ້າຕ້ອງໄປເບິ່ງພວກເຈົ້າເອງເນຍ. ເອີ ເຂົ້າໄປເບິ່ງຕົວເອງເລີຍບັດນີ້. ຢ່າລືມເຂົ້າໄປເບິ່ງຕົວເອງເດີ. ຕ້ອງຕິດຕາມ. ເສຍດາຍບ່າວນ້ອຍບໍ່ມາເນາະ. ບ່າວນ້ອຍ ອັນ ຄາ ເພິ່ນມາເດ້ມື້ວານນີ້. ແມ່ນບໍ່? ແຕ່ວ່າອັນນັ້ນເວລາສະຫຼັບກັນ ເພິ່ນມາດຶງແຂ້ວ. ບ່າວນ້ອຍໂຕນ້ອຍໆ ຈ່ອຍໆດອກບ່າວນ້ອຍ. ມີໜວດ. ຜົມຫຍອງໆ ເປັນຄົນຂີ້ອາຍນະບ່າວນ້ອຍ. ເອີ ພີ່ນ້ອງ ດຽວເຮົານັ່ງເວົ້າກັນ. ເປັນຈັ່ງໃດສາວບອບ? ບອບบี้ກະຢູ່ເຮືອນນັ້ນແຫຼະ ອອກກຳ.